ບໍ່ພໍຈັກເທື່ອ ນັ້ນຄືຄົນທຸກ. ອັນນັ້ນແຫຼະ ຂ້ານ້ອຍວ່າ ຄົນລວຍນັ້ນ ຄົນທີ່ບໍ່ເປັນໜີ້ເປັນສິນ. ຄົນທຸກກໍຢ່າ ກໍທຸກແຕ່ຮ່າງກາຍຂ້ອຍ. ໂດຍ ທຸກກໍຢ່າ ທຸກແຕ່ພາຍນອກ ແຕ່ຈິດຂ້ອຍບໍ່ທຸກ ຂ້ອຍບໍ່ໄດ້ເປັນໜີ້ເປັນສິນ. ໂດຍ ເຈົ້າຊິມີເຮືອນ 100 ລ້ານ 1000 ລ້ານ ເຈົ້າຊິມີລົດ 100 ຄັນ 1000 ຄັນ ແຕ່ເຈົ້າເປັນໜີ້ ສະແດງວ່າເຈົ້າຍັງເປັນຄົນທຸກ. ແມ່ນ ເຈົ້າຍັງບໍ່ແມ່ນຄົນລວຍ ຂ້ານ້ອຍ. ເຈົ້າເປັນຄົນທີ່ບໍ່ພຽງພໍ ຖືວ່າເຈົ້າຍັງເປັນຄົນທຸກຢູ່. ໂດຍ ຄົນລວຍທີ່ແທ້ຈິງນະ ຄົນທີ່ວ່າສະກົດຄຳວ່າພໍ ພໍທີ່ຈິດທີ່ໃຈ. ໂດຍ ນັ້ນແຫຼະຄືມະຫາເສດຖີ ແລະ ໃນຊາດນີ້ ແລະ ຊາດຕໍ່ໆໄປ. ນັ້ນຄືເສດຖີ ອັນນັ້ນຄືຄົນມັ່ງມີສີສຸກ ບໍ່ເຈັບບໍ່ຈົນ ເບີກບານ ຄົນໄປສູ່ສຸຄະຕິ. ຖ້າເກີດວ່າລວຍສ່ຳໃດກໍຍັງຢາກໄດ້ ແມ່ນ ລວຍສ່ຳໃດກໍຍັງຢາກມີ ແມ່ນ ບຸກຄົນນັ້ນຍັງເປັນເປດຢູ່. ເພາະຍ້ອນຫຍັງ? ຍ້ອນວ່າສະກົດຄຳວ່າບໍ່ພໍ ບໍ່ເປັນເນາະ. ແມ່ນ ເພາະສະນັ້ນຈຳໄວ້ ຢຸດຄຳວ່າພໍ.